ຄົນເຈັບຊື່ ພອນສາວສີ ອາຍຸ 50 ປີ ຢູ່ບ້ານຫຼັກເມືອງ ເມືອງປາກເຊ ແຂວງຈຳປາສັກ ເຂົ້າມານອນໂຮງໝໍໃນຄ່ຳວັນທີ 13 ເດືອນ 5 ເຊິ່ງເປັນເວລາ 2 ວັນແລ້ວ. ເຂົ້າມານອນໂດຍອາການຫາຍໃຈຕິດຂັດ ເນື່ອງຈາກວ່າມີຂີ້ສະເຫຼດຢູ່ ພ້ອມທັງຄົນເຈັບອັກເສບປອດ ຈຶ່ງບໍ່ສາມາດຊ່ວຍເຫຼືອຕົນເອງໄດ້. ດັ່ງນັ້ນ ທາງແຜນການໂຮງໝໍຈຶ່ງຕ້ອງໄດ້ມີການດູດຂີ້ສະເຫຼດໃຫ້ຄົນເຈັບ. ສະບາຍດີພໍ່ ພໍ່ຊື່ຫຍັງເດ? ໂດຍ ຢູ່ບ້ານໃດເດ? ເມືອງໃດເດ? ແຂວງໃດເດ? ໂດຍ ລູກເອງຊື່ວ່ານາງ ທິບພະຈັນ ພົມມະຈັນ ເປັນນັກສຶກສາການແພດປີ 1 ຈະມາດູດຂີ້ສະເຫຼດໃຫ້ພໍ່ເດີ. ຈຸດປະສົງກໍເນື່ອງຈາກວ່າໃຫ້ພໍ່ຫາຍໃຈສະດວກ ແລະ ສະບາຍຕົວ. ຄົນເຈັບຊື່ ພອນສາວສີ ອາຍຸ 52 ປີ ຢູ່ບ້ານໂຮງ ເມືອງປາກເຊ ແຂວງຈຳປາສັກ ເຂົ້າມານອນໃນໂຮງໝໍ ຄ່ຳວັນທີ 19 ເດືອນ 5 2023. ມີແຕ່ວ່າພໍ່ກິນອາຫານໃຫ້ກິນຂອງອ່ອນເດີ ແບບຕົ້ມເຂົ້າປຽກ ເຂົ້າປຽກໃສ່ໝູໃສ່ໄກ່ ຄັນໝາກໄມ້ກໍໃຫ້ກິນຈຳພວກໝາກກ້ຽງ ແອັບເປິ້ນ. ໂດຍ ດຽວເດີ. ໂດຍ ແລ້ວເດີ ເພິ່ນເຮັດໃຫ້ເດີພໍ່. ລັກສະນະຂອງກີດສະເດດ ສີຂຽວຂຸ່ນ ປະລິມານ 600 ມິນລີລິດ.